ຫຼັງຈາກປູກບົວໃຫ້ເມຍລຽບຮ້ອຍເນາະ, ມື້ນີ້ກໍມີເວລາແດ່ ກໍເລີຍພາກັນອອກມາອະນາໄມບໍລິເວນທີ່ວ່າເຮົາປູກປະໄວ້ໃນເບື້ອງຕົ້ນເນາະທຸກຄົນ, ບໍ່ວ່າຊິເປັນສິງໄຄບໍ ຂ່າບໍ ຈັ່ງຊີ້ເນາະ, ເພາະວ່າປູກປະໄວ້ບໍ່ມີເວລາບົວລະບັດຮັກສາເນາະ, ເມົາແຕ່ໄປເຮັດນາເຮັດໜອງເນາະ, ຕັດມາທາງນີ້ຫຍ້າມັນກໍຂຶ້ນ ຫຍ້າມັນກໍຮົກ, ກໍເລີຍວ່າເອົາ ມື້ນີ້ຊວນກັນກັບເມຍ ພັກເລື່ອງປູກເລື່ອງໜອງໄວ້ກ່ອນເນາະ, ມາຊ່ວຍກັນຖາງຫຍ້າ ເພາະວ່າຊ່ວງນີ້ເປັນໜ້າຝົນເນາະ, ຝົນກໍຕົກເລີຍຢູ່ ໂດຍສະເພາະແມ່ນເວລາກາງຄືນເນາະ, ຝົນຕົກຢິບຍັບຢິບຍັບ ເຮັດໃຫ້ຫຍ້າບໍລິເວນນີ້ເກີດຂຶ້ນໄວອີ່ຫຼີທຸກຄົນເອີຍ, ບໍ່ວ່າຊິເປັນກົກຫຍ້າຂັດບໍ ຫຍ້າໜາມຫຍຸ້ມຍໍ ເກີດໄວເຕັມເບິດ, ເວລາລູກອອກມາຍ່າງມາຫຼິ້ນກໍມີແຕ່ໜາມເນາະ, ເພິ່ນກໍຈົນຊິຍ່າງບໍ່ໄດ້ພຸ້ນແຫຼະ. ແລະອີກຢ່າງມັນກໍເບິ່ງຮົກຫູຮົກຕາແດ່ເນາະ, ເວລາຍ່າງເຂົ້າມາໃນສວນແນມໄປໂຊນຜັກ ໂອ້ຍ ມີແຕ່ຫຍ້າ ເບິ່ງກໍບໍ່ງາມຈັກດີ້ເນາະ. ເມຍກໍວ່າບໍ່ໄດ້ ບໍ່ໄດ້ ຕ້ອງອະນາໄມກ່ອນເດີ ຖາງກ່ອນ ພັກກ່ອນເລື່ອງນັ້ນ, ເຮົາມາລຸຍອະນາໄມນີ້ກ່ອນ ເພື່ອວ່າຊິເອົາຂອງລົງມາປູກອີກເນາະ, ເພາະວ່າໂຊນຜັກເອງກໍຍັງປູກບໍ່ທັນໄດ້ຄົບ. ສ່ວນຫຍ້າທີ່ວ່າເຮົາຖາງເຮົາເສຍກໍບໍ່ໄດ້ສູນຖິ້ມເດີທຸກຄົນ, ກໍຄືວ່າເອົາໄປໃຫ້ຄວາຍກິນເນາະ. ຕອນນີ້ສວນເຮົາກຳລັງເລີ່ມປູກເນາະທຸກຄົນ, ແນມເຂົ້າໄປໃນສວນມັນກໍຍັງເປົ່າຍັງວ່າງຢູ່ເນາະ, ຍັງມີພື້ນທີ່ກວ້າງໃຫ້ແນມເຫັນ. ຂ້ອຍເອງກັບເມຍກໍຢາກໄດ້ຟີລແບບວ່າເວລາຍ່າງເຂົ້າມາໃນສວນ ແນມໄປທາງນີ້ກໍເຫັນຕົ້ນໄມ້ ແນມມາທາງນີ້ກໍເຫັນຜັກປູກເນາະ, ແນມໄປທາງນັ້ນກໍເຫັນຕົ້ນພ້າວ ແບບຈັ່ງຊັ້ນຫັ້ນແຫຼະທຸກຄົນ ທີ່ວ່າວາງແຜນປະໄວ້. ແຕ່ວ່າຊິໄປຕາມແຜນຫຼືບໍ່ ກໍມາຕິດຕາມເບິ່ງນຳກັນເນາະ, ເພາະວ່າຊ່ວງນີ້ເປັນການເລີ່ມຕົ້ນການປູກການຝັງເນາະ, ເປັນການເລີ່ມຕົ້ນເຮັດສວນເຮັດກະເສດໃໝ່ໆ. ຕັ້ງແຕ່ມື້ເຮົາລ້ອມຮົ້ວແລ້ວເນາະ, ໃນໃຈຕອນນີ້ກໍມີແຕ່ຢາກປູກຢ່າງດຽວ, ຢາກຫາອັນນັ້ນຢາກຫາອັນນີ້ມາປູກໃຫ້ມັນເຕັມຢູ່ໃນສວນນີ້ແຫຼະທຸກຄົນເອີຍເນາະ. ເວລາເຂົ້າມາຫຼິ້ນ ເວລາເຂົ້າມາທ່ຽວ ມັນຈັ່ງງາມຫັ້ນນະ. ແຕ່ກໍຄືເວົ້າຫັ້ນແຫຼະເນາະທຸກຄົນ, ການເຮັດສວນ ການເຮັດກະເສດ ມັນຕ້ອງຄ່ອຍເຮັດເນາະ, ຊິເຮັດແບບໃຈຮ້ອນເລັ່ງດ່ວນມັນບໍ່ໄດ້ເນາະ. ຂອງແບບນີ້ເຮົາຕ້ອງຄ່ອຍເຮັດ ແລ້ວກໍໃຊ້ຊີວິດຢູ່ກັບມັນເນາະ, ສຶກສາໄປນຳ ເພາະວ່າເຮົາເອງກໍບໍ່ມີປະສົບການເລື່ອງການປູກ. ຫຼັງຈາກເສຍຫຍ້າໄປໄດ້ພໍຄາວເນາະ, ແມ່ເຖົ້າເພິ່ນກໍເຮັດແຈ່ວມາຊຸມກັນ, ມີໝາກມ່ວງຢູ່ຕົ້ນຂອງລາວຍັງເປັນໝາກຢູ່ເດີທຸກຄົນເດີ. ຂອງຕົ້ນຜູ້ອື່ນນີ້ເບິດແລ້ວເນາະ, ແຕ່ວ່າຂອງແມ່ເຖົ້າຍັງເປັນໝາກເຕັມຢູ່. ພໍແຕ່ແລ້ວໂຊນທາງດ້ານໜ້າ ເຮົາກໍມາເອົາໂຊນດ້ານຂ້າງເນາະທຸກຄົນ, ຫຍ້າຍັງເຕັມຢູ່ເນາະ, ກໍເສຍໄປນຳ ພວນດິນໄປນຳເນາະທຸກຄົນ. ນີ້ກໍຄືຕົ້ນຂ່າທີ່ວ່າເຮົາເອົາມາປູກໃນຊຸດກ່ອນ, ຕອນນີ້ມັນກໍແຕກໜໍ່ອອກແລ້ວເດີ. ໂຊນນີ້ພັນລະຍາຂ້ອຍວ່າຈະເຮັດເປັນໂຊນຜັກສວນຄົວເນາະ, ເວລາເກັບກິນເກັບຢາມັນຈັ່ງສະດວກສະບາຍເນາະ, ໂດຍສະເພາະກໍຄືໝາກຖົ່ວເດີ ເຮົາກໍປູກໄວ້ແດ່ ທີ່ວ່າຕອນນີ້ມັນກຳລັງງາມເດີທຸກຄົນ, ແຕ່ວ່າຍັງບໍ່ທັນໄດ້ເຮັດຄ້າງໃສ່ ບົວລະບັດຮັກສາປະໄວ້ເນາະ. ບັດຮອດຍາມກ່ຽວເຂົ້າວ່າຢາກຕຳໝາກຖົ່ວແຊບໆ ກໍພໍໄດ້ມາເລັດມາປິດເອົາຢູ່ກົກເຮົາເອງເນາະ. ຫຼັງຈາກເສຍຫຍ້າໄປໄດ້ຈັກໜ່ອຍ ມັນກໍເລີ່ມແປນຫູແປນຕາຂຶ້ນມາແລ້ວເນາະທຸກຄົນ. ນີ້ເຫັນບໍ່ ເປັນໂຄກເປັນຄັນ, ບັດນີ້ຈະເປັນໂຊນປູກໂດຍສະເພາະເນາະ ໃຫ້ພັນລະຍາຂ້ອຍ. ແລ້ວກໍມາຕັດໃບເຕີຍເນາະ ທີ່ວ່າມັນຫ່ຽວມັນແຫ້ງ ໃບທີ່ມັນບໍ່ງາມອອກໄປເນາະທຸກຄົນ. ແຕ່ວ່າຕອນນີ້ມັນກຳລັງແຕກໜໍ່ອອກມາອີກເດີ ເຕີຍເຮົາກໍໄດ້ເນາະ, ເພາະວ່າຊ່ວງນີ້ຝົນຕົກຕະຫຼອດ ກໍເລີຍວ່າຊຸ່ມເຢັນ ແລ້ວກໍເຮັດໃຫ້ເຕີຍຂອງເຮົານີ້ຮູ້ສຶກວ່າງາມຂຶ້ນເນາະ. ຫຼັງຈາກເສຍຫຍ້າລຽບຮ້ອຍ ເຮົາກໍມາພວນດິນບໍລິເວນຕົ້ນຂ່າ ໂຕນີ້ແມ່ນຂ່ານ້ອຍເນາະ ທີ່ວ່າເຮົາປູກ, ໂຕນີ້ກໍແຕກໜໍ່ອອກມາແລ້ວ. ໂອ້ຍ ດີໃຈເດ້ທຸກຄົນ ທີ່ວ່າປູກແລ້ວມັນຈັບໄວເນາະ. ໂຕນີ້ເຮົາບໍ່ທັນໃສ່ຝຸ່ນເນາະ ເພາະວ່າດິນມັນຍັງງາມຢູ່, ແຖມຍັງມີຂີ້ງົວຂີ້ຄວາຍຢູ່ບໍລິເວນນີ້ ແລ້ວກໍເຮົາກໍສຸມໄຟໃສ່ແດ່ເນາະ, ມັນກໍເລີຍເຮັດໃຫ້ພືດທີ່ວ່າເຮົາປູກຢູ່ນີ້ງາມເນາະທຸກຄົນ. ແຖມບວກກັບດິນອີກ ໂອ້ ຖືວ່າເໝາະເຈາະເໝາະສົມອີ່ຫຼີ. ແລະທີ່ເຫັນພວນດິນຢູ່ນີ້ກໍຄືຕົ້ນບັກແຂ້ງເນາະທຸກຄົນເນາະ, ນີ້ສຳລັບໄວ້ກິນກັບປົ່ນກັບກ້ອຍບໍ ຫຼືວ່າໃສ່ອ່ອມເນາະ. ບອກເລີຍວ່າບັກແຂ້ງໂຕນີ້ແຊບໆເນາະ, ໃນແນວມານຳແມ່ເຖົ້າເພິ່ນເອົາໃຫ້ເນາະ. ໂອ້ຍ ມີແຕ່ຕົ້ນງາມໆ. ແລະຫຼັງຈາກນັ້ນມາ ເຮົາກໍຊິເຮັດຄ້າງໝາກຖົ່ວເນາະທຸກຄົນ, ເພາະວ່າສັງເກດວ່າເຄືອຂອງມັນນີ້ເລີ່ມທາວແລ້ວ ແຕ່ວ່າບໍ່ທັນມີຄ້າງໃສ່. ບາງຄົນກໍຖາມວ່າ ເຮົາເຮັດສວນໃຫຍ່ປານນີ້ ຊິເຮັດຫຍັງ ຊິປູກຫຍັງຂາຍບໍ່? ບອກເລີຍວ່າບໍ່ໄດ້ຂາຍຫຍັງເລີຍ. ສິ່ງທີ່ເຮັດໄປກໍເຮັດດ້ວຍຄວາມມັກຄວາມຮັກເນາະທຸກຄົນ, ບໍ່ໄດ້ຫວັງຜົນກຳໄລຕອບແທນກັບມາ. ເພາະວ່າສິ່ງທີ່ເຮົາເຮັດໄປເນາະ ເຮັດໄປແລ້ວມັນເກີດຄວາມສຸກໃນໃຈ, ນັ້ນແຫຼະຄືກຳໄລຊີວິດທີ່ວ່າເຮົາໄດ້ມາຈາກການເຮັດຮົ້ວເຮັດສວນ. ເອົາ ຕອນນີ້ເຮົາກໍໄດ້ເວລາເນາະ ຕັດຄ້າງໃສ່ໄດ້ແລ້ວທຸກຄົນ. ຫວັງວ່າຄືຊິໄດ້ກິນເນາະ ບັກຖົ່ວພຸ່ມຂອງເຮົາ. ໂຕນີ້ແມ່ນໄດ້ແນວພັນມາຈາກປູ່ຈາກຍ່າຢູ່ຈຳປາສັກເນາະ, ເພິ່ນເອົາໃນໃຫ້ ກໍເລີຍວ່າມາຫວ່ານໄວ້ຕັ້ງແຕ່ດົນໆແຫຼະ. ຕອນນີ້ມັນກໍແຕກອອກມາແລ້ວກໍເປັນຕົ້ນງາມໆແບບນີ້ເດີທຸກຄົນ. ເພາະວ່າຂີ້ກະໂພນໂຕນີ້ແມ່ນເຮົາສຸມໄຟສຸມໃບໄມ້ໃສ່ເນາະ, ບໍ່ວ່າຊິເປັນເຟືອງເນາະ, ເພາະວ່າມີກອງເຟືອງເດີແຕ່ກ່ອນຢູ່ນີ້ເນາະ, ເຮົາກໍເລີຍສຸມແລ້ວກໍເອົາຂອງມາປູກໃສ່. ໂອ້ຍ ງາມຄັກງາມແນ່ທຸກຄົນເອີຍ. ຫວັງວ່າເດືອນ 11 ນີ້ເນາະ ກ່ຽວເຂົ້ານີ້ແຫຼະ ຕຳບັກຖົ່ວແຊບໆແນ່ນອນທຸກຄົນເອີຍເນາະ. ປີ້ງຂຽດປີ້ງປາເຮົາທີ່ວ່າເຮົາຊິລ້ຽງໃສ່ໃນໜອງຫັ້ນແຫຼະ. ໂອ້ຍ ວາງແຜນໄວ້ ຄິດແລ້ວກໍມີຄວາມສຸກເນາະທຸກຄົນ. ເຖິງວ່າມັນຊິບໍ່ທັນເກີດຜົນສຳເລັດກໍຢ່າ ຄິດໄວ້ກ່ອນ ມັນກໍມີຄວາມສຸກໃນໃຈແລ້ວ. ແລ້ວຈາກການອະນາໄມສວນຜັກແລ້ວ ກໍຍັງມີວຽກຫຼາຍເນາະທຸກຄົນ ທີ່ວ່າຍັງຊິເຮັດອີກ, ບໍ່ວ່າຊິເປັນປ້ານໜອງໃຫ້ເມຍກໍຍັງບໍ່ທັນແລ້ວເນາະ. ກໍຢາກບອກເມຍຢູ່ວ່າຂໍພັກແດ່ຈັກມື້. ເອົາ ບາດນີ້ກໍຊິພາຍ່າງໄປເບິ່ງໜອງບົວກ່ອນເດີ ທີ່ວ່າປູກໄວ້ເມື່ອກ່ອນວ່າມັນຊິເປັນຈັ່ງໃດ. ນີ້ເຫັນບໍ່ທຸກຄົນ ກໍຖືວ່າຈັບວ່າຕິດແລ້ວເນາະທຸກຄົນ. ເຮົາກໍດີໃຈແລ້ວ ເມຍຊິໄດ້ໜອງບົວ, ຂ້ອຍເອງກໍຕ້ອງໄດ້ປ້ານໃຫ້ເພິ່ນຂຶ້ນສູງໆເນາະ. ສຳລັບ EP ນີ້ກໍຈົບພຽງເທົ່ານີ້ເນາະທຸກຄົນ. ຝາກຕິດຕາມໃນ EP ຕໍ່ໄປແດ່ເດີ.